ປາດໂທ້ ມາແບບເຕັມໃບບັດນີ້ ໂປດໂທ້ ພຸ້ນນະ ໂປດໂທ້ ສຸດຈັດທຸກຄົນ. ງານໂຕນີ້ຕ້ອງບອກກ່ອນວ່າເພິ່ນໄຖມາແລ້ວ 3 ປີເນາະທຸກຄົນ, ປີທີ 4 ກໍຄືເຮົາມາໄຖເນາະ ແລ້ວກໍເພິ່ນບອກໃຫ້ເຈາະທາງພ້ອມ. ແຕ່ລະປີເພິ່ນບອກໃຫ້ເຂົາເຈົ້າເຈາະທາງໃຫ້ ເພິ່ນບໍ່ເຈາະເນາະ. ສະນັ້ນປີນີ້ເພິ່ນມາບອກໃຫ້ເຮົາເຈາະທາງ ເຮົາກໍເຈາະໃຫ້ເພິ່ນຮຽບຮ້ອຍທຸກຄົນ. ແຕ່ວ່າໂຕນີ້ນີ້ຂ້ອຍວາງແຜນຜິດແດ່ໜ້ອຍໜຶ່ງ ກໍຄືຂ້ອຍມາເຈາະທາງກ່ອນເນາະ ຈັ່ງຄ່ອຍມາໄຖ. ສະນັ້ນການໄຖມັນຈະຄ່ອນຂ້າງຍາກແດ່ໜ້ອຍໜຶ່ງ ເພາະວ່າເຮົາໄຖມາຈູ່ຫັ້ນລະ ເຮົາຖອຍຂຶ້ນນີ້ ມັນຢາກຈະເຮັດຍາກແດ່ໜ້ອຍໜຶ່ງ. ນີ້ແຮງ 98 ນີ້ ໂລ 6 ນີ້ບໍ່ທຳມະດາເດ້ທຸກຄົນ. ພຸ້ນນະ ປອດໂທ້ ຈິ້ມທັງ ຈິ້ມທັງເລີຍ. ໂຕນີ້ນີ້ທີ່ຂ້ອຍບອກເນາະ ກໍຄືຂ້ອຍຈະດຸດເຮັດໃຫ້ຄັນຄູຮັບໄວ້ຂ້າງເບື້ອງຂວາ ແລະ ໂຕນີ້ກໍຄືເຈົ້າຂອງສວນເພິ່ນວ່າ ເວລາເຮັດແລ້ວ ແລ້ວກໍຄືໄຖມາບັດໜຶ່ງ ແລ້ວກໍແລ້ວເລີຍ ບໍ່ໃຫ້ລູບອີກບັດໜຶ່ງເລີຍວ່າຊັ້ນ ເພິ່ນວ່າຈັ່ງຊັ້ນເນາະ. ເພາະວ່າມັນກໍເລີ່ມຄ່ອນຂ້າງຢາກທ່ຽງແດ່ໜ້ອຍໜຶ່ງເນາະທຸກຄົນ. ສະນັ້ນເຮົາກໍຕ້ອງແບບປັບໄຖໄປຂ້າງຊ້າຍຫຼາຍໆ ໃຫ້ມັນກິນຮອຍຕີນຂ້າງຊ້າຍເລີຍ ບໍ່ຖ່າຍເນາະ ແລ້ວກໍໄຖມາບັດໜຶ່ງກໍຈົບເລີຍ. ຖ້າມັນເປັນຮ່ອງປະໄວ້ຫັ້ນເນາະ ສະນັ້ນເພື່ອວ່າດິນໄຫຼ ຫຼືວ່າດິນສະໄຫຼມາແຕ່ງເທິງ ໃຫ້ມັນຕົກລົງຮ່ອງຫັ້ນລະ ສະນັ້ນກໍແບບພໍດີພຽງກັນເລີຍ ປະມານນັ້ນ. ວ້າ 98 ນະທຸກຄົນ ປອດໂທ້ ພຸ້ນນະ ເຕັມໃບ ເຕັມໃບຂະໜາດ ປອດໂທ້. ຍູ້ໄວແບບນີ້ກໍຄືຍ້ອນແບບນີ້ແຫຼະທຸກຄົນ ໃບດ້ານໜ້ານີ້ເນາະ ມັນຍາວ ມັນກວ້າງກວ່າຕີນນີ້ ເຫັນບໍ່? ຕີນມັນຈະບໍ່ຂຶ້ນຕາຝັ່ງເລີຍ ເຫັນບໍ່? ຖ້າແມ່ນ 95 ແມ່ເຄຍຕາຝັ່ງຕະແຫຼງຕະແຫຼງຕະແຫຼງຢູ່ເທິງພຸ້ນແຫຼະ. ໂອ້ 98 ນີ້ ໂອ້ຍ ເຈາະທາງຢ່າວ່າເດ້ ຄວາມໄວ. ນີ້ ປອດໂທ້ ໂຕນີ້ເນາະທຸກຄົນ ກໍຄືຂ້ອຍບັງເດີ ບັງບໍ່ໃຫ້ແບບດິນໄຫຼໄປຫັ້ນ ບໍ່ໃຫ້ມັນໄປຖືກກັບບັ້ງໄຮໂດຣລິກເນາະ. ຖ້າວ່າມັນໄປຖືກບັ້ງໄຮໂດຣລິກ ມັນເປັນແສກບໍ່ ມັນເປັນຮອຍຊີ້ນະ ມັນຈະແຜ່ຊິ້ນທີ່ເຮົາ ຊິ້ນບັ້ງໄຮໂດຣລິກຫັ້ນເນາະ ເຮົາກໍຈະບໍ່ໄດ້ປ່ຽນ. ຖ້າວ່າມີກ້ອນຫີນໄປຄອບຫັ້ນກໍ ໂອ້ ຫຼັກ 30,000 ພຸ້ນແຫຼະເນາະທຸກຄົນ. ໂອ້ ແພງເຕີບໃດ໋. ນີ້ ມາຮອດນີ້ແລ້ວກໍ ໂອ້ ເຮັດແລ້ວ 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 ເຮັດແລ້ວ. ວ້າວ ຢຽບກຳດຽວຂຶ້ນໄປເລີຍ. ນີ້ ກັບລຳໄປໄຖກ່ອນບັດນີ້. ນີ້ ຂຶ້ນໄປອັບໃສ່ໄຮ່ໜຶ່ງຂຶ້ນໄປ. ເຮົາກໍຕ້ອງມາໄຖກ່ອນເນາະ ເຮົາໄຖແລ້ວຈັ່ງຄ່ອຍເຈາະທາງຕໍ່. ມື້ນີ້ເຮົາກໍມາສອງຄັນຄືເກົ່າ ເຊິ່ງ 95 ແມ່ນໄຖຢູ່ຟາກນັ້ນເນາະ ເຊິ່ງເຮົາ 98 ແມ່ນຕັດທາງພ້ອມໄຖພ້ອມ. ນີ້ ກັບລຳກ່ອນ ກັບລຳກ່ອນ. ນີ້ ຕອນນີ້ກໍເລີ່ມເຂົ້າຄອງໄຖລະ ເລີ່ມຈະໄປໄຖລະ. ຖອຍເຂົ້າໄດ້ກໍວາງຫາງເກາະຈວດແລ້ວເນາະທຸກຄົນ. ນີ້ ນີ້ ວາງໄຖ. ບັດນີ້ດຽວເຮົາມາເບິ່ງການຂຶ້ນບັດນີ້ ວ່າຈະຂຶ້ນຍາກຫຼືງ່າຍ. ເກາະຫາງຂຶ້ນມາ ຢ່ອນຫາງລົງແດ່ໜ້ອຍໜຶ່ງ ຢຽບລັອກກັນຟຣີ ປິ່ນຂຶ້ນມາ. ປອດ ໜ້າງານໂຕນີ້ກໍຄືກົດເຫຼັກຂອງເຈົ້າຂອງງານ ກໍຄືຫ້າມວ່າຊັ້ນ ຫ້າມທູທາງ ຫຼືວ່າຫ້າມທູໜ້າດິນອອກໄປຫຼາຍວ່າຊັ້ນ ເພິ່ນວ່າຢ້ານດິນບໍ່ງາມເນາະ. ເນາະ ປອດ ປັ່ນເກີນ ຍາກຈັດ. ມັນເປັນຂີ້ຄວາຍນະທຸກຄົນ ຝົນບໍ່ຕົກເນາະ. ຖ້າວ່າຝົນຕົກນີ້ ຊັນສ່ຳນີ້ນີ້ ໂອ້ຍ ທຳມະດາ. ແຕ່ກໍຫ້າມເນາະ ຫ້າມກາຍ. ຖ້າວ່າກາຍໄປລຸ່ມນີ້ ໂອ້ ຫົວຄ່ຳໃສ່ທາງແລ້ວແມ່ນຈົບເລີຍ ເພາະວ່າທາງເຮົາກໍຄ່ອນຂ້າງຕັດເລິກໜ້ອຍໜຶ່ງ. ນີ້ ເຮົາກໍຍູ້ປົກປະໄວ້ໜ້ອຍໜຶ່ງ ບ່ອນທີ່ເຮົາໄຖບໍ່ຮອດ ບ່ອນຈອດລົດປະໄວ້. ເຮົາເບິ່ງຢູ່ກ້ອງຄືບໍ່ຢາກຊັນປານໃດເນາະ ຫຼືວ່າເປັນນຳມຸມກ້ອງທີ່ເພິ່ນຖ່າຍ. ເຮົາກໍໂຈະຫາງຊ່ວຍ. ນີ້ ແລ້ວກໍຫຼາຍໆຄົນທີ່ຖາມຂ້ອຍມາວ່າ ລັອກກັນຟຣີຢຽບຕອນໃດ? ເຫັນບໍ່ທຸກຄົນ ຕີນຊ້າຍຂ້ອຍຢຽບລັອກກັນຟຣີໄດ໋ນີ້. ແລ້ວກໍຫຼາຍຄົນກໍໜ້າຈະບອກແລ້ວເນາະ ເພາະວ່າຂ້ອຍບອກທຸກຄລິບເລີຍວ່າຢຽບກັນຟຣີ ຢຽບຕອນໃດ. ຢຽບຕອນທີ່ລົດກຳລັງອອກໂຕເດ້ ກໍຄືແບບເຮົາໄປເນາະ. ດຽວຄ່ອຍມາເບິ່ງແບບນີ້ ເຮົາມາເນາະ ເຮົາວາງລົງໄປ ນີ້ ວາງລົງໄປ ວາງສົບໄປ ເບິ່ງມືຂ້າງຊ້າຍໄວ້ ນີ້ ຈູມເບກໜ້ອຍໜຶ່ງ ມືຕີນຊ້າຍ ກົດຮອກກັບຄືນ ຍົກຫາງ ຢຽບບັດນີ້ນີ້ແຫຼະ ຢຽບຂຶ້ນມານີ້ ເຫັນບໍ່? ມັນຈະເຂົ້າບັດນີ້ນີ້ ເຫັນບໍ່? ຖ້າວ່າເຂົ້າຖືກນີ້ ສຽງຈະບໍ່ດັງ ຕັບໆໆໆ ແບບນີ້. ຂ້ອຍຢຽບນີ້ເປັນໂລ 4 ເນາະ. ປັ່ນຂຶ້ນມາ ໂອ້ ຟັງແລ້ວ ຟັງແລ້ວ ຟັງແລ້ວກໍໂຍະທຸກຄົນ. ບໍ່ຕ້ອງໃຫ້ລົດປັ່ນຫຼາຍລອບທຸກຄົນ. ຖ້າວ່າມັນປັ່ນຫຼາຍລອບຢູ່ບ່ອນເກົ່ານີ້ກໍຄືແບບ ໂອ້ ໂທ້ໆໆ ຖ້າມັນໄດ້ຟັງນີ້ກໍຄືນານຂຶ້ນສຸດແຫຼະ. ນີ້ເຮົາຕ້ອງພະຍາຍາມຫັກຕີນ ສີ່ຕີນໃຫ້ມັນປິ່ນພ້ອມກັນ. ຖ້າສີ່ຕີນປິ່ນພ້ອມກັນນີ້ ໂອ້ ສຽງປານນັ້ນປານໜຶ່ງຂຶ້ນ. ນີ້ ແລ້ວກໍວາງຕອນໃດ? ວາງໃນຊ່ວງທີ່ແບບເຮົາຮູ້ວ່າສີ່ຕີນມັນຢູ່ສະເໝີແລ້ວເນາະ ກໍຄືແບບບໍ່ໃຫ້ຢູ່ຂ້າງໃດຂ້າງໜຶ່ງຕ່ຳ ແລ້ວເຮົາກໍຈະວາງຕອນນັ້ນຫັ້ນແຫຼະ ວາງລັອກຄັນຟຣີ. ນີ້ເກັບຫົວງານແລ້ວ ບັດນີ້ເກັບຫົວງານລະ ປ່ອຍເຂົ້າໄປ. ນີ້ທາງໂຕນີ້ ເພິ່ນວ່າຖ້າວ່າເຈາະທາງໂຕນີ້ຊອດລະ ເພິ່ນຈະມ້າງທາງໂຕເທິງອອກ. ຊ່ວງນີ້ເພິ່ນຍັງເຈາະບໍ່ທັນຊອດເທື່ອ. ນີ້ເກັບຫົວງານມາເລີຍ. ໂຕນີ້ນີ້ເຮົາໄຖມາແລ້ວກໍເກັບພ້ອມເນາະ ເພາະວ່າແບບສຸດທ້າຍແລ້ວ ຖ້າເຮົາໄຖໄປໄກແລ້ວເຮົາຂີ້ຄ້ານຖອຍມັນນະ ມັນຖອຍຍາວ ມັນເສຍເວລາ. ສະນັ້ນໄຖໄປຮອດປະມານແບບຫົກເຈັດຄອງບໍ ຊີ້ກະ ຫຼືວ່າແປດເກົ້າຄອງບໍ ເຮົາກະຖອຍໄປເກາະເອົາຫົວງານເລີຍ ຖ້າມັນເກັບໄດ້. ຖ້າເຮົາປະໄວ້ດົນແລ້ວ ໂອ້ຍ ເກັບນີ້ເສຍເວລາຖອຍ. ນີ້ ຢູ່ຫ່າງສຸດລະ. ນີ້ ອໍ ທຸກຄົນ ປັ່ນຍາກບໍ່? ສຸດຈັດເນາະ. ນີ້ແຫຼະທຸກຄົນ ໄຖໄຮ່ເກົ່ານີ້ເນາະ ໂອ້ ເປືອງນ້ຳມັນນີ້ສຸດຍອດກຳນີ້ແຫຼະ. ເບິ່ງດູນີ້ ເຫັນບໍ່? ເຄື່ອງແບບໝູນແບບ ໂອ້ ປູຕີນມັນຄ້າຍໆກັບແບບໄປເທື່ອລະໜ້ອຍຊື່ນີ້ ເສຍເວລາຈັ່ງຊີ້ແຫຼະ ເປືອງນ້ຳມັນອີກ. ຖ້າແມ່ນໄຮ່ເກົ່ານີ້ ຖ້າວ່າເປັນໄຮ່ໃໝ່ເນາະ ຢາກຂຶ້ນບັນໄດບັນນັ້ນເລີຍ ຫຼືວ່າເຈົ້າຂອງງານເພິ່ນໃຫ້ຜູ້ທາງຮັບໄວ້ໜ້ອຍໜຶ່ງ ແຮ່ງງ່າຍ ປັ່ນລຽບຫາທາງ ແລ້ວກໍຖອຍຂຶ້ນເລີຍ. ນີ້ ຖອຍເຂົ້າມາ. ຕອນນີ້ນີ້ກໍຄືໄຖອຽງຊ້າຍແຮງໄດ໋ນີ້. ຖ້າທຸກຄົນທີ່ຫຼິ້ນລົດໄຖໜ້າຈະຮູ້ວ່າຂ້ອຍໄຖອຽງຊ້າຍໜ້ອຍຫຼາຍສ່ຳໃດນີ້. ໂຕນີ້ຕ້ອງບອກກ່ອນເລີຍວ່າອຽງຊ້າຍສຸດຈັດເລີຍແຫຼະ. ແຕ່ວ່າຖ້າໄຖອຽງຊ້າຍນີ້ ຜູ້ທີ່ໄຖເປັນນີ້ຄືມັນຈະບໍ່ຫ້າມເນາະ. ຖ້າວ່າຜູ້ໄຖບໍ່ເປັນນີ້ ໜຶ່ງເປັນຮອງ ສອງຫ້າມ. ນີ້ ຫົວຈ້ຳຈຸທາງເລີຍ ສຸດກາຍທາງເລີຍ. ນີ້ ຍ້ອນທາງເຂົາຊ່ວຍ. ເຫັນບໍ່ ຕີນຂ້າງຊ້າຍນີ້ນະ ຕີນຂ້າງຊ້າຍບໍ່ຢາກປິ່ນແຫຼະ. ສະນັ້ນເຮົາກໍຕ້ອງປັ່ນໃຫ້ມັນອອກຂີ້ໄຖກ່ອນ ປັ່ນອອກຂີ້ໄຖແລ້ວກໍຫັກ ເຫັນບໍ່? ຖ້າວ່າຕີນຂ້າງຊ້າຍປິ່ນນຳ ເຫັນບໍ່? ຕີນມັນຢຸດ ເຮົາກໍພະຍາຍາມຫັກໃຫ້ຕີນມັນປິ່ນພ້ອມກັນ. ນີ້ ເຫັນບໍ່? ນີ້ແຫຼະວິທີການໄຖໄຮ່ສັ້ນນະ. ນີ້ ຖ້າສີ່ຕີນປິ່ນພ້ອມກັນນີ້ ໂອ້ຍ ເຈົ້າບໍ່ຕ້ອງຢ້ານ ລົດນະ ສັ່ນປານນັ້ນປານໜຶ່ງຂຶ້ນເບິດ. ປາດໂທ້ ຄືວ່າຍາກແທ້ວະ. ຖອຍນີ້ສຸດຈັດເລີຍ ພຸ້ນນະ. ໂອ້ ປັ່ນລຽບມາເລີຍ ຈວດ.